ສະບາຍດີທ່ານຜູ້ຊົມ, ກັບມາພົບກັບຊ່ອງ Talk the News ແລະ ຫົວຂໍ້ທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍເປັນເລື່ອງເຈົ້າໜ້າທີ່ພາສີຂອງ ສປປ ລາວ ໄດ້ຍຶດເຮໂຣອິນຈຳນວນ 5.8 ກິໂລກຣາມ ທີ່ກຽມນຳອອກໄປຕ່າງປະເທດເນາະ. ເຊິ່ງຂ່າວນີ້ເປັນຂ່າວໃໝ່ທ່ານຜູ້ຊົມ, ຫາກະເກີດຂຶ້ນເມື່ອວັນທີ 29 ພຶດສະພາທີ່ຜ່ານມາເນາະ, ກໍຄືມື້ວານນີ້ແຫຼະ ຕອນປະມານ 1 ທຸ່ມທ່ານຜູ້ຊົມ ຫຼືວ່າ 19 ໂມງ 10 ນາທີເນາະ ຫຼືວ່າປະມານທຸ່ມ 10 ນາທີນີ້ແຫຼະ. ເຊິ່ງຕາມການລາຍງານເນາະ ກໍຄືວ່າໃນເວລາປະມານ 19 ໂມງ 10 ນາທີ ຂອງວັນທີ 29 ພຶດສະພາ 2025 ເຈົ້າໜ້າທີ່ພາສີພະແນກສືບສວນສອບສວນ ແລະ ປາບປາມການຄ້າຂາຍເຖື່ອນເນາະ ແລະ ເຈົ້າໜ້າທີ່ພາສີປະຈຳດ່ານພາສີສາກົນສະໜາມບິນວັດໄຕເນາະ, ເຈົ້າໜ້າທີ່ຕຳຫຼວດກວດຄົນເຂົ້າເມືອງ ແລະ ພາກສ່ວນເອັກສະເລຂອງສະໜາມບິນວັດໄຕເນາະ ອາຄານສາກົນ ໄດ້ພ້ອມກັນກວດກະເປົາເດີນທາງຂອງຜູ້ໂດຍສານ ພາຍຫຼັງສົງໄສວ່າມີສານເສບຕິດເນາະ. ຜ່ານການກວດກາຕົວຈິງ ພົບເຫັນກະເປົາເດີນທາງຂອງຜູ້ໂດຍສານຈຳນວນສອງໜ່ວຍທ່ານຜູ້ຊົມ ແລະ ສີດຳ ເຊິ່ງເປັນຂອງຜູ້ໂດຍສານຊາຍສັນຊາດເນເທີແລນທ່ານຜູ້ຊົມ ອາຍຸ 70 ປີເນາະ. ຜ່ານການກວດກາຕົວຈິງ ພົບເຫັນເປັນຜ້າຫົ່ມທີ່ມີໄສ້ ເປັນແຜ່ນເຄືອບດ້ວຍເຈ້ຍເຫຼື້ອມເນາະທ່ານຜູ້ຊົມ, ເປັນແຜ່ນເຄືອບດ້ວຍເຈ້ຍເຫຼື້ອມ ກໍຄືພະຍາຍາມຫຼອກຕາເອັກສະເລນັ້ນແຫຼະເນາະ ປະມານນີ້ແຫຼະເນາະ. ຈາກນັ້ນເນາະ ຈຶ່ງໄດ້ແກະກະເປົາເບິ່ງ ຈຶ່ງພົບເຫັນສານເສບຕິດປະເພດເຮໂຣອິນ ລວມນ້ຳໜັກ 5.8 ກິໂລກຣາມເນາະ ທີ່ຊຸກເຊື່ອງໃສ່ກະເປົາເດີນທາງອອກໄປຕ່າງປະເທດ ໂດຍຜ່ານສາຍການບິນຫວຽດນາມແອລາຍເນາະ ຖ້ຽວບິນ VN 920 ທ່ານຜູ້ຊົມ. ອັນນີ້ເປັນຖ້ຽວບິນເນາະ ກໍຄືວ່າໂດຍສາຍການບິນຫວຽດນາມແອລາຍທ່ານຜູ້ຊົມ ແລ້ວກະຖ້ຽວບິນ VN 920. ດັ່ງນັ້ນຈຶ່ງໄດ້ນຳເອົາຂອງກາງ ແລະ ຜູ້ຖືກຫາມາມອບໃຫ້ເຈົ້າໜ້າທີ່ຕຳຫຼວດກົມ 303 ໄປດຳເນີນຄະດີຂັ້ນຕອນຂະບວນຂອງການຍຸຕິທຳເນາະທ່ານຜູ້ຊົມ. ອັນນີ້ຖືວ່າພົບເຫັນເນາະທ່ານຜູ້ຊົມ ເກີດຂຶ້ນສອງມື້ຊ້ອນແລ້ວທ່ານຜູ້ຊົມ ທີ່ວ່າມີການລັກລອບຂົນສົ່ງສານເສບຕິດຜ່ານສາຍການບິນເນາະທ່ານຜູ້ຊົມ. ເພາະໃນມື້ວານນີ້ກໍເກີດເຫດທີ່ວ່າລັກລອບເນາະ ລັກລອບຂົນສົ່ງສານເສບຕິດ. ອັນນີ້ເປັນໜຸ່ມມາເລເຊຍທ່ານຜູ້ຊົມເນາະ, ສາມໜຸ່ມມາເລເຊຍ ກໍຖືວ່າຖືກລວບກາງສະໜາມບິນສາກົນວັດໄຕເນາະ, ສະໜາມບິນວັດໄຕທີ່ເປັນສະໜາມບິນຂອງ ສປປ ລາວ ນັ້ນແຫຼະທ່ານຜູ້ຊົມເນາະ ທີ່ວ່າມີການຈັບໄປ. ດຽວເຮົາຈະອ່ານຂ່າວໂຕນີ້ໃຫ້ທ່ານຜູ້ຊົມໄດ້ຟັງອີກເນາະ ທີ່ວ່າມີຊາຍມາເລເຊຍສາມຄົນເນາະທ່ານຜູ້ຊົມ. ກໍຄືວ່າອັນນີ້ຈະເປັນການລັກລອບຂົນສົ່ງກັນຊາທ່ານຜູ້ຊົມ ຈຳນວນ 86 ກິໂລກຣາມເນາະ ຈາກນັກທ່ອງທ່ຽວຊາວມາເລເຊຍສາມຄົນ ຢູ່ທີ່ສະໜາມບິນວັດໄຕ ນະຄອນຫຼວງວຽງຈັນເນາະ. ກໍຄືວ່າຂ່າວສານກະຊວງການເງິນລາຍງານວ່າ ໃນວັນທີ 27 ພຶດສະພາ 2025 ຜ່ານມາເນາະ, ວັນທີ 27 ທ່ານຜູ້ຊົມ. ອັນນີ້ຄືເຫດການທີ່ເຮົາເລົ່າໄປຕອນທຳອິດແມ່ນວັນທີ 29 ທ່ານຜູ້ຊົມ, ຫ່າງກັນແຄ່ມື້ດຽວເນາະທ່ານຜູ້ຊົມເນາະ. ເຊິ່ງເຈົ້າໜ້າທີ່ພາສີ ແລະ ພະແນກສືບສວນສອບສວນ ແລະ ປາບປາມການຄ້າຂາຍເຖື່ອນ ກົມພາສີ ກະຊວງການເງິນ ໄດ້ສົມທົບກັບເຈົ້າໜ້າທີ່ພາສີປະຈຳດ່ານພາສີສາກົນສະໜາມບິນວັດໄຕ, ເຈົ້າໜ້າທີ່ຕຳຫຼວດກວດຄົນເຂົ້າເມືອງ ແລະ ພາກສ່ວນທີ່ກ່ຽວຂ້ອງເນາະ ພ້ອມກວດວັດຖຸຕ້ອງສົງໄສໃນກະເປົາເດີນທາງຫົກໜ່ວຍຂອງນັກທ່ອງທ່ຽວມາເລເຊຍສາມຄົນເນາະ. ຜ່ານການກວດກາ ເຫັນວ່າພົບຢາເສບຕິດປະເພດກັນຊາຈຳນວນ 103 ຖົງເນາະ, ລວມນ້ຳໜັກລະແມ່ນ 86 ກິໂລກຣາມເນາະ ທີ່ກຳລັງຈະເດີນທາງໄປປະເທດເຢຍລະມັນເນາະ ໂດຍຜ່ານສາຍການບິນໄທແອເວເນາະ ໄທແອເວ ຖ້ຽວບິນ TG 571 ທ່ານຜູ້ຊົມ. ຫຼັງຈາກພົບເຫັນແລ້ວ ເຈົ້າໜ້າທີ່ກະໄດ້ຕວດຍຶດຂອງກາງ ແລະກະຜູ້ຖືກຫາຈຳນວນສາມຄົນ ມອບໃຫ້ເຈົ້າໜ້າທີ່ຕຳຫຼວດ ກົມຕຳຫຼວດສະກັດກັ້ນ ແລະ ຕ້ານຢາເສບຕິດ ເພື່ອໄປດຳເນີນຄະດີຕາມຂັ້ນຕອນຂອງຂະບວນການຍຸຕິທຳຕໍ່ໄປເນາະ. ອັນນີ້ເກີດຂຶ້ນສອງມື້ຊ້ອນເລີຍເນາະທ່ານຜູ້ຊົມ. ເຊິ່ງຕໍ່ການລັກລອບນີ້ເນາະ ເຂົາກໍຈະມີແບບແຜນຂອງເຂົາ ຄືໃນເຫດການທຳອິດເນາະ ທີ່ວ່າເຫດການເນເທີແລນນີ້ນະ ທີ່ວ່າມີການລັກລອບຂົນສົ່ງເຮໂຣອິນນີ້ນະ ຄືວ່າເຂົາມີການລັກລອບຂົນສົ່ງແບບລະອຽດເນາະ ກໍຄືວ່າໃສ່ເຈ້ຍເຫຼື້ອມທ່ານຜູ້ຊົມ, ໃສ່ເຈ້ຍເຫຼື້ອມຫໍ່ສານເສບຕິດຫັ້ນນະ ເພື່ອວ່າເວລາເຂົ້າເຄື່ອງເອັກສະເລແລ້ວ ມັນຈະກວດບໍ່ພົບເນາະ ເພາະວ່າເຈ້ຍເຫຼື້ອມ ເຄື່ອງເອັກສະເລຈະກວດບໍ່ພົບພວກອັນນີ້ເນາະ. ເພາະວ່າຫຼາຍຄົນເຫັນຫຼາຍຄົນເຂົາເຮັດແບບນີ້ຢູ່ທ່ານຜູ້ຊົມເນາະ, ບໍ່ວ່າຈະເປັນການລັກລອບນີ້ແຫຼະ ເຂົາຈະໃສ່ແບບນີ້ທ່ານຜູ້ຊົມເນາະ, ແຕ່ສຸດທ້າຍກໍໄປບໍ່ລອດເນາະ ກໍຄືຖືກລວບໃນທີ່ສຸດທ່ານຜູ້ຊົມ. ອັນນີ້ກໍຊົມເຊີຍເຈົ້າໜ້າທີ່ຕຳຫຼວດທີ່ວ່າມີການກວດສອບຢ່າງລະອຽດເນາະທ່ານຜູ້ຊົມເນາະ, ອັນນີ້ຖືວ່າເປັນເລື່ອງທີ່ດີຫຼາຍ ແລະ ອັນນີ້ກໍຄືຈະເປັນການນຳອອກໄປຕ່າງປະເທດທ່ານຜູ້ຊົມ, ແຕ່ບໍ່ຮູ້ວ່ານຳເອົາຢູ່ໃສມາເນາະ ຈຶ່ງທີ່ວ່າຈະນຳອອກໄປ ຫຼືວ່າອັນນີ້ນຳອອກຈາກປະເທດອື່ນມາ ຫຼືວ່າຈະນຳຈາກລາວອອກໄປເນາະ. ອັນນີ້ກໍບໍ່ມີຂໍ້ມູນຢ່າງລະອຽດ, ມີແຕ່ບອກວ່າລວບຕົວເນາະ ລວບຕົວ ຊາຍມາເລເຊຍສາມຄົນເນາະ ທີ່ວ່າມີການລັກລອບຂົນສົ່ງສານເສບຕິດປະເພດກັນຊາ 103 ຖົງນີ້ນະເນາະ ທີ່ວ່າກຳລັງຈະເດີນທາງໄປປະເທດເຢຍລະມັນ ທ່ານຜູ້ຊົມ. ກໍຄືວ່າຈະເອົາຢູ່ໃນປະເທດລາວໄປ ຫຼືວ່າຈະເອົາຢູ່ໃນປະເທດອື່ນໄປນີ້ ກໍບໍ່ແນ່ໃຈເນາະວ່າແຫຼ່ງທີ່ມາມັນຢູ່ໃສ. ເຊິ່ງຕໍ່ກັບໜຸ່ມມາເລເຊຍສາມຄົນນີ້ລະແມ່ນເດີນທາງໂດຍສາຍການບິນໄທແອເວເນາະ ຖ້ຽວບິນ TG 571 ທ່ານຜູ້ຊົມເນາະ. ແລະ ໃນເຫດການທຳອິດລະແມ່ນເກີດຂຶ້ນຢູ່ທີ່ວ່າ ຢູ່ທີ່ສະໜາມບິນວັດໄຕຄືກັນເນາະ ແລະ ຈັບໄດ້ລະແມ່ນເຮໂຣອິນ ທ່ານຜູ້ຊົມ 5.8 ກິໂລກຣາມເນາະ. ອັນນີ້ລະແມ່ນຊຸກຊ້ອນໂດຍໃຊ້ເຈ້ຍເຫຼື້ອມຫຸ້ມຫໍ່ອັນສານເສບຕິດຫັ້ນເນາະ. ອັນນີ້ລະແມ່ນຈະເດີນທາງອອກໄປຕ່າງປະເທດເນາະ ໂດຍໃຊ້ສາຍການບິນຫວຽດນາມແອລາຍເນາະ. ອັນນີ້ກໍບໍ່ຮູ້ວ່າແຫຼ່ງທີ່ມາມັນຢູ່ໃສເນາະ ທີ່ວ່າມີການກວດພົບນີ້ເນາະ ກໍຄືກວດພົບຈະມີການເດີນທາງອອກໄປ ສະແດງວ່າຈະຕ້ອງແມ່ນເອົາຢູ່ໃນປະເທດເຮົາເນາະ ແມ່ນບໍ່ທ່ານຜູ້ຊົມ? ຫຼືວ່າເຮົາເຂົ້າໃຈຜິດ ອັນນີ້ກໍຕ້ອງຂໍອະໄພເນາະ. ແຕ່ເທົ່າທີ່ເຮົາເຂົ້າໃຈ ຫຼືວ່າເຮົາສັນນິຖານໄວ້ເນາະທ່ານຜູ້ຊົມ ມັນກໍບໍ່ມີຂໍ້ມູນລະອຽດຫັ້ນແຫຼະ ເຮົາສັນນິຖານໄວ້ເນາະ ບໍ່ຮູ້ວ່າໄປເອົາຢູ່ໃສມາທີ່ຈະນຳອອກໄປຕ່າງປະເທດແມ່ນບໍ່? ແລ້ວກະຖືກກວດພົບແມ່ນບໍ່ທ່ານຜູ້ຊົມ? ເຊິ່ງອັນນີ້ເນາະ ແມ່ນມີຈຳນວນລະແມ່ນເຮໂຣອິນ 5.8 ກິໂລກຣາມເນາະ ທີ່ຈະເດີນທາງອອກໄປຕ່າງປະເທດ ໂດຍຜ່ານສາຍການບິນຫວຽດນາມແອລາຍ ຖ້ຽວບິນ VN 920 ເນາະ. ອັນນີ້ກໍເປັນຂໍ້ມູນເລັກໆນ້ອຍໆທີ່ເຮົາເກັບມາຝາກທ່ານຜູ້ຊົມໃນມື້ນີ້. ຈັ່ງໃດກະຊົມເຊີຍໃຫ້ເຈົ້າໜ້າທີ່ຕຳຫຼວດລາວເນາະ ທີ່ວ່າມີການກວດພົບຢ່າງລະອຽດເນາະ. ອັນນີ້ຖືວ່າມີການສະກັດກັ້ນຢ່າງລະອຽດ ຖືວ່າມີການຊົມເຊີຍເນາະ. ອັນນີ້ກະຊົມເຊີຍຢ່າງສຸດໃຈທ່ານຜູ້ຊົມ. ແລະ ທັງໝົດກໍຄືຂໍ້ມູນເລັກໆນ້ອຍໆທີ່ເຮົາເກັບມາຝາກທ່ານຜູ້ຊົມໃນມື້ນີ້. ສຳລັບທ່ານຜູ້ຊົມຄົນໃດເບິ່ງຄລິບຂອງເຮົາແລ້ວຍັງບໍ່ໄດ້ກົດຕິດຕາມຊ່ອງ ກໍຢ່າລືມເຂົ້າໄປກົດຕິດຕາມຊ່ອງ ເພື່ອເປັນກຳລັງໃຈໃຫ້ຂ້າພະເຈົ້າໄດ້ຜະລິດຄລິບດີແບບນີ້ອອກມາເລື້ອຍໆເນາະ. ແລະ ກໍຢ່າລືມກົດກະດິ່ງ ກົດກະດິ່ງທ່ານຜູ້ຊົມ ເວລາເຮົາອັບເດດຂ່າວສານໄປ ທ່ານຜູ້ຊົມຈະບໍ່ໄດ້ພາດຂ່າວສານຂອງປະເທດລາວເນາະ. ແລະ ສຳລັບທ່ານຜູ້ຊົມຄົນໃດມີຄວາມຄິດຄວາມເຫັນຢາກຕຳໜິຕິຕຽນ ກໍສາມາດຝາກໄວ້ໄດ້ພາຍໃຕ້ຄອມເມັນຂອງເຮົາ ແລ້ວເຮົາຈະເຂົ້າໄປອ່ານ ແລະ ກໍຕອບແລກປ່ຽນປະສົບການນຳກັນທ່ານຜູ້ຊົມ. ຢ່າລືມສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ.